ນີ້ຄືບ່າວລິດ ຜູ້ທີ່ມີນ້ຳສຽງອັນຊົງພະລັງ ແລະ ມື້ນີ້ເຮົາກໍມາກິນເຂົ້າສວຍເພື່ອສະຫຼອງທີ່ເພິ່ນນັ້ນໄດ້ລາງວັນຊະນະເລີດໃນການແຂ່ງຂັນຮ້ອງເພງ ວ່ານັກຮ້ອງສຽງດີຂອງກຳມະບານກອງທັບ. ທີ່ຈິງແລ້ວ ບ່າວລິດເປັນໜຶ່ງໃນນັກຮ້ອງຂອງວົງ LA5 ເອົາພາບຂຶ້ນມາປະກອບເລີຍ ເພື່ອຫຼາຍຄົນອາດຈະບໍ່ຮູ້ເນາະ. ເຊິ່ງການແຂ່ງຂັນໃນຄັ້ງນີ້ ບໍລິສັດເຮົາໄດ້ສົ່ງນັກຮ້ອງເຂົ້າຮ່ວມການແຂ່ງຂັນຈຳນວນສີ່ຄົນ ຈາກນັກຮ້ອງທັງໝົດຈຳນວນ 23 ຄົນ ແລະ ຂ້ອຍຈະພາທຸກຄົນໄປເບິ່ງບັນຍາກາດຈຳນວນນັກຮ້ອງທັງໝົດທີ່ໄດ້ເຂົ້າຮ່ວມການແຂ່ງ. ບອກເລີຍວ່າມີແຕ່ຜູ້ຮ້ອງມ່ວນໆເລີຍທຸກຄົນ. ຜົນງານຂອງທ່ານສູງສຸດ ໃນຟ້າສີຂາວ ຂຽວງາມທົ່ວຖິ່ນອານາພັນ ສະໝານສາມັກຄີກັນ ມຸ່ງໝັ້ນສູ່ກຽດ ວຽງຈັນ ມຸ່ງໜ້າກ້າວໄປ ຢູ່ມຸມໂລກໃດ ໃຜກໍຮູ້ຊາດລາວ ລາວ ລາວ ຈະຢູ່ຢູໂຣບ ຫຼືອາຊີ ອາເມລິກາ ອາຟຣິກາ. ໄປຕາມກົດເກນຂອງເວລາ ເມືອງສາມາລາປະມານ ກິນທາງຂອງນ້ອງງາມຕາ ດ້ວຍຮັກນ້ອງແກ້ວທີ່ງາມໂສ ຕາເວັນລອຍເດັ່ນແສງສະຕາ ແສງເດັ່ນ ຢ່າງສົມສັກສີໜ້າທີ່ທະຫານ. ຈະບໍ່ເຜົາຜານເຈົ້າອີກຕໍ່ໄປ ສູ້ຊົນຄົນຜ່ານນ້ຳດີ ລວມລະກໍ່ສ້າງສະຫະພັນ ທ່ຽວນຳສະແດງ ຢູ່ຕາມຊາຍແດນກໍຍັງສຸກໃຈ ແລ້ວສັ່ນສະເທືອນ ໂອ້ ຈົ່ງເປັນດວງແສງ ກອງທັບແຫ່ງນີ້ສຳຄັນ ນຳມາໃຊ້ໃນການຍິ່ງງາມ ເອົາຟ້າເປັນເຮືອນ ກັນຍຸງເມື່ອຍາມມີພາ ແຫ່ງນີ້ ສ້າງສວຍງາມດີ ແມ່ຝັ່ງໂຂງ ຫຼຽວມອງຕາມສາຍນາທີ ເດືອນດາວເປັ່ງປະກາຍສີ ອາບສາຍທາລີຄືນນີ້ງາມເດັ່ນ ໜ້ານ້ຳແມ່ຂອງ ເຟືອດຟອງຕາມສາຍລົມເຢັນ ງາມຂອງສີເນື້ອນາຣີໃດໆ ສ້າງຜົນບຸນ ທີ່ ຢ່າສົມສັກສີໜ້າທີ່ທະຫານ ຫຼາຍກໍເລີຍ ຫຼາຍຍຸກສະໄໝ ທອດຄົງໄດ້ເພື່ອຕາລົງ ສຽງຟ້າຮ້ອງດັງ. ເປັນແນວໃດແດ່ທຸກຄົນ? ບອກໄດ້ເລີຍວ່າທັງນັກຮ້ອງ 23 ຄົນທີ່ເຂົ້າຮ່ວມ ລ້ວນແລ້ວແຕ່ມີນ້ຳສຽງທີ່ດີໝົດທຸກຄົນ ແລະນີ້ກໍເປັນບັນຍາກາດທີ່ເຮົາໄດ້ເກັບມາຝາກໝົດທຸກຄົນເດີ. ສຳລັບມື້ນີ້ລາໄປກ່ອນ ບາຍບາຍ. ກິດຈະກຳການແຂ່ງຂັນນັກຮ້ອງສຽງດີ ບັນດາກົມກອງກຳມະບານ.